ຮລໂລ ສະບາຍດີທຸກຄົນ. ດຽວຄລິບນີ້ຈະມາສອນວິທີການໃຊ້ແອັບ MT5 ແບບລະອຽດເລີຍເນາະ, ກໍຄືຈະສອນທຸກຢ່າງເລີຍທີ່ສຳຄັນທີ່ເຮົາຈຳເປັນຕ້ອງຮູ້ເນາະໃນການໃຊ້ແອັບຕົວນີ້. ດຽວເຮົາມາເລີ່ມກັນເລີຍເນາະ ເພື່ອທີ່ຈະບໍ່ໄດ້ເສຍເວລາ. ກໍຄືຫຼັງຈາກທີ່ເຮົາກົດເຂົ້າແອັບມາເນາະ, ເຮົາຈະມາເຈີໜ້ານີ້ໜ້າແລກເລີຍ. ສຳລັບໜ້ານີ້ແມ່ນເຮົາເອີ້ນວ່າໜ້າຜະລິດຕະພັນເນາະ, ກໍຈະເປັນການໂຊຜະລິດຕະພັນທີ່ເຮົາຈະເທຣດເນາະ, ຄືເວລາທີ່ເຮົາຢາກເທຣດຄູ່ໃດ ໃຫ້ເຮົາແອັດຂຶ້ນມາ ແລ້ວມັນຈະມາໂຊຢູ່ທີ່ໜ້ານີ້ເນາະ. ກໍຄືອັນນີ້ເປັນຄູ່ທີ່ຕູແອັດອອກມາເນາະ, ເປັນຄູ່ທີ່ຕູມັກເທຣດ, ກໍຄືເຮົາຈະແອັດໂຊຂຶ້ນມາໜ້ານີ້ເນາະ. ໃນໜ້ານີ້ມັນກໍ ສິ່ງທີ່ມັນສະແດງຫຼັກໆເລີຍກໍຄືອັນນີ້ເນາະ, ໃນຝັ່ງນີ້ເຮົາຈະເອີ້ນວ່າສັນຍະລັກຂອງບັນດາຄູ່ເງິນ ຫຼືວ່າຂອງທອງຄຳທີ່ເຮົາຈະເທຣດເນາະ. ນີ້ຄືຖ້າວ່າເປັນທອງຄຳແມ່ນມັນຈະສັນຍະລັກດ້ວຍ XAUUSD ເນາະ, ນີ້ເຂົາເຈົ້າຈະໃສ່ສັນຍະລັກແບບນີ້. ແລ້ວສ່ວນຝັ່ງນີ້ເນາະ, ຝັ່ງນີ້ຈະເປັນຕົວເລກລາຄາທີ່ເຮົາຈະໄດ້ເທຣດກັນເນາະ, ເຊິ່ງມັນຈະມີເປັນສອງຕົວເລກເນາະ, ກໍຄືສອງຝັ່ງນີ້ເນາະ, ມັນຈະມີເປັນຝັ່ງຊ້າຍກັບຝັ່ງຂວາເນາະ, ກໍຄືຈະເປັນລາຄາຊື້ກັບລາຄາຂາຍ. ຄືເວລາທີ່ເຮົາກົດຊື້ເນາະ ແມ່ນເຮົາຈະໄດ້ລາຄາຝັ່ງຂວາ, ຖ້າວ່າເວລາທີ່ເຮົາກົດຂາຍ ຫຼືວ່າກົດເຊລເນາະ ແມ່ນເຮົາຈະໄດ້ລາຄາຝັ່ງຊ້າຍ. ກໍຄືສາເຫດທີ່ມັນມີສອງລາຄາແບບນີ້ເນາະ, ຄືມັນຈະເປັນລາຄາຊື້ ລາຄາຂາຍ ແລ້ວກໍຈະມີແກັບຊ່ອງວ່າງ. ວິທີການເບິ່ງແກັບຊ່ອງວ່າງຂອງມັນແມ່ນເບິ່ງຢູ່ນີ້ເນາະ, ອັນນີ້ກໍຈະເອີ້ນວ່າຄ່າສະເປດເນາະ, ຖ້າວ່າໃນພາສາເທຣດເດີແມ່ນເຂົາເຈົ້າຈະເອີ້ນວ່າຄ່າສະເປດ. ສຳລັບໜ້ານີ້ກໍຈະປະມານນີ້ເນາະ. ດຽວເຮົາມາເບິ່ງທາງດ້ານເທິງກັນວ່າມີຫຍັງແດ່. ຄືມັນຈະມີເປັນສໍ ແລ້ວກໍມີເປັນຕົວເສີດນີ້ເນາະ. ສຳລັບຕົວເສີດນີ້ແມ່ນເປັນບ່ອນເພີ່ມ, ກໍຄືຖ້າວ່າເຮົາຕ້ອງການເທຣດຄູ່ເງິນ ແຕ່ວ່າມັນບໍ່ມີຢູ່ໃນນີ້ເນາະ, ຫຼືວ່າເຮົາຢາກເທຣດຄູ່ອື່ນທີ່ມັນບໍ່ມີສະແດງຢູ່ໃນນີ້ ແມ່ນເຮົາສາມາດມາກົດເສີດຢູ່ນີ້ໄດ້ເລີຍ, ກໍຄືໃຫ້ເຮົາຄລິກນີ້ຂຶ້ນມາ ແລ້ວມັນຈະໃຫ້ເຮົາພິມສັນຍະລັກເນາະ, ຫຼືຖ້າວ່າເຮົາບໍ່ຈື່ສັນຍະລັກ ເຮົາສາມາດມາເລືອກເປັນໝວດໝູ່ຢູ່ນີ້ໄດ້ເລີຍ, ກໍຄືເຂົາເຈົ້າຈະຈັດເປັນໝວດມາໃຫ້ເນາະ. ໝວດ Forex ກໍຄືຈະເປັນຂອງບັນດາຄູ່ເງິນເນາະ, ນີ້ຄູ່ເງິນຕ່າງໆ ມີຫຼາກຫຼາຍເລີຍ, ເຮົາສາມາດເລືອກເຂົ້າມາເທຣດໄດ້ເນາະ. ສ່ວນຕົວນີ້ ຕົວ Metal ນີ້ຈະເປັນກ່ຽວກັບເລື່ອງຂອງເປັນທອງຄຳເນາະ ຫຼືວ່າເປັນເງິນ ເປັນ Silver ອີ່ຫຍັງຕ່າງໆ, ແລ້ວກໍຈະມີຕົວ Index, Index ກໍຈະເປັນບັນດາຫຸ້ນ ເປັນດັດຊະນີເນາະ, ເຮົາກໍສາມາດເທຣດໃນຕະຫຼາດຟິວເຈີນີ້ໄດ້ຄືກັນ. ສຳລັບການເສີດກໍຈະປະມານນີ້ເນາະ, ຖ້າວ່າເຮົາຕ້ອງການເສີດຄູ່ໃດກໍນີ້ເນາະ, ກົດບວກເຂົ້າມາເລີຍ. ຍົກຕົວຢ່າງຄືເຮົາຈະເພີ່ມຄູ່ນີ້ເນາະ, ເຮົາກໍກົດບວກຂຶ້ນມາ ແລ້ວມັນກໍຈະມາສະແດງຢູ່ໃນໜ້ານີ້ເລີຍນີ້ ເຫັນບໍ່? ມັນຈະຢູ່ທາງລຸ່ມເລີຍ ຄູ່ທີ່ເຮົາກົດເຂົ້າມາໃໝ່ເນາະ ຈະເປັນແບບນີ້. ແລ້ວບັດນີ້ຖ້າວ່າເຮົາຕ້ອງການທີ່ຈະເລື່ອນຄູ່ທີ່ເຮົາມັກເນາະ ຂຶ້ນໄປດ້ານເທິງເນາະ, ເຮົາສາມາດມາກົດໃສ່ຕົວສໍນີ້ເນາະ, ສໍນີ້ ກໍຄືເຮົາສາມາດເລື່ອນຄູ່ທີ່ເຮົາມັກຂຶ້ນມາດ້ານເທິງໄດ້ເລີຍ. ຍົກຕົວຢ່າງຄືຈະເລື່ອນຄູ່ GBPUSD ເນາະ ຂຶ້ນມາດ້ານເທິງ ກໍຄືກົດຈຶ່ງແລ້ວເລື່ອນມັນຂຶ້ນມາ. ນີ້ມັນກໍຈະເປັນການສະຫຼັບຕຳແໜ່ງໄດ້ເນາະ, ກໍຄືຖ້າວ່າເຮົາມັກເທຣດຄູ່ນີ້ ເຮົາເລື່ອນມັນຂຶ້ນມາທາງດ້ານເທິງ, ກົດເຂົ້າມາກໍຈະເຫັນມັນເປັນອັນດັບແລກເລີຍ, ກໍຈະເຮັດໃຫ້ເຮົາບໍ່ຈຳເປັນຕ້ອງໄປເລື່ອນຊອກຫາຍາກເນາະ. ຫຼືຖ້າວ່າເຮົາຢາກລົບຄູ່ທີ່ເຮົາບໍ່ໄດ້ເທຣດອອກ ເຮົາກໍສາມາດເຮັດໄດ້ຢູ່ນີ້ເລີຍເນາະ, ກໍຄືຄລິກໃສ່ ແລ້ວມັນຈະຂຶ້ນເປັນລົບໃຫ້ເຮົາຢູ່ທາງດ້ານເທິງນີ້ເນາະ, ເຮົາກໍລົບອອກນະ ມັນກໍຈະຫາຍໄປເນາະ. ອັນນີ້ເປັນໜ້າແລກເນາະ. ບັດນີ້ເຮົາມາເບິ່ງໜ້າທີສອງ ກໍຄືເປັນໜ້າຊາດເນາະ, ເປັນໜ້າຊາດກໍຄືຈະເປັນໜ້າກຣາຟ. ຖ້າວ່າເຮົາຢາກເປີດກຣາຟຄູ່ໃດເນາະ ແມ່ນເຮົາໄປຄລິກໃສ່ຄູ່ທີ່ເຮົາຕ້ອງການທີ່ຈະເປີດເນາະ. ຍົກຕົວຢ່າງຄືຈະເປີດເປັນທອງຄຳເນາະ, ກໍຄລິກໃສ່ທອງຄຳ ແລ້ວມັນຈະຂຶ້ນມີເປັນຄຳວ່າເທຣດ ຫຼືວ່າຖ້າເປັນພາສາໄທກໍການຊື້ຂາຍເນາະ, ແລ້ວກໍມີເປັນຊາດ ເປັນດີເທວ ແລ້ວກໍຕົວທາງລຸ່ມນີ້ນຳເນາະ. ຖ້າວ່າເຮົາຢາກເປີດກຣາຟ ກໍຄືກົດໄປທີ່ຄຳວ່າຊາດນີ້ ມັນຈະເດ້ງໄປທີ່ໜ້າກຣາຟຂອງທອງຄຳເນາະ. ໃນໜ້ານີ້ເນາະ ໃນໜ້ານີ້ສ່ວນປະກອບຫຼັກໆເລີຍທີ່ຈຳເປັນເລີຍ ກໍຄືເຮົາມາເບິ່ງທາງດ້ານເທິງກ່ອນເນາະ. ໃນຝັ່ງນີ້ເຮົາຈະເອີ້ນມັນວ່າ time frame ເນາະ, ຕົວນີ້ເຮົາຈະເອີ້ນມັນວ່າ time frame ທີ່ເປັນ M5 M15 ນີ້ເນາະ. ນີ້ M5M1 M15 M30 ພວກນີ້ເຮົາຈະເອີ້ນມັນວ່າ time frame. Time frame ກໍຄືໝາຍເຖິງເນາະ ຄືໝາຍເຖິງເປັນໄລຍະເວລາຂອງແທ່ງທຽນເນາະ ຫຼືວ່າເປັນມຸມມອງທີ່ເຮົາຈະໃຊ້ເບິ່ງ. ຄືຕອນນີ້ແມ່ນເຮົາຢູ່ໃນ time frame M5 ນັ້ນໝາຍຄວາມວ່າແທ່ງທຽນທີ່ເຮົາເຫັນຢູ່ນີ້ ໜຶ່ງແທ່ງທຽນເທົ່າກັບ 5 ນາທີເນາະ. ອັນນີ້ເປັນມຸມມອງທີ່ເຮົາເບິ່ງກຣາຟ. ຖ້າວ່າເຮົາກົດໄປທີ່ M15 ນັ້ນໝາຍຄວາມວ່າແທ່ງທຽນທີ່ເຮົາກຳລັງເຫັນຕອນນີ້ ໜຶ່ງແທ່ງທຽນເທົ່າກັບ 15 ນາທີ. ອັນນີ້ຄືຄວາມໝາຍຂອງ time frame ເນາະ. ຖ້າວ່າເຮົາກົດໄປ H1 ກໍຄືໜຶ່ງແທ່ງທຽນເທົ່າກັບ 1 ຊົ່ວໂມງ, ມຸມມອງມັນກໍຈະແຕກຕ່າງກັນໄປ, ແຕ່ວ່າລາຄາມັນຈະຄືກັນເນາະ. ນີ້ຄືຕອນນີ້ລາຄາປັດຈຸບັນມັນຢູ່ທີ່ 2464, ເຮົາກົດໄປ time frame ໃດ ມັນກໍຈະຢູ່ທີ່ລາຄານີ້, ຕ່າງແຕ່ວ່າແທ່ງທຽນ ຫຼືວ່າມຸມມອງທີ່ເຮົາເຫັນມັນຕ່າງກັນ. ອັນນີ້ຄືຄວາມໝາຍຂອງຄຳວ່າ time frame ເນາະ. ແລະ ບັດນີ້ຕໍ່ມາເນາະ ທີ່ເປັນສັນຍະລັກບວກນີ້, ຕົວບວກນີ້ແມ່ນເຮົາຈະໃຊ້ໃນການເລື່ອນຫາເບິ່ງລາຄາເນາະ. ຍົກຕົວຢ່າງຄື ຢູ່ ສັງເກດເບິ່ງທາງດ້ານນີ້ເນາະ ທີ່ເປັນຕົວເລກລາຄາ ມັນຈະມີເປັນແກັບຊ່ອງວ່າງເນາະ ກໍຄືຕົວນີ້. ຕົວນີ້ແມ່ນລະຫວ່າງ 2404 ແລ້ວມັນກະໂດດໄປເປັນ 2415 ເລີຍເນາະ. ຖ້າວ່າເຮົາຢາກຮູ້ລາຄາທີ່ຢູ່ລະຫວ່າງກາງນີ້, ສົມມຸດວ່າເຮົາຢາກຮູ້ວ່າບໍລິເວນນີ້ມັນແມ່ນລາຄາເທົ່າໃດ, ເຮົາກໍເລື່ອນຕົວນີ້ມາໃສ່ ແລ້ວມັນຈະບອກລາຄາ. ແລະ ບັດນີ້ມາເບິ່ງທາງດ້ານລວງຕັ້ງຂອງມັນເນາະ, ນີ້ທາງດ້ານລຸ່ມຕົວນີ້ ມັນຈະໂຊສະແດງວັນທີ ແລ້ວກະເວລາຂອງແທ່ງທຽນນັ້ນໆເນາະ. ອັນນີ້ແມ່ນເຂົາເຈົ້າເອີ້ນເປົ້າທີ່ເຮົາໃຊ້ເລື່ອນເບິ່ງລາຄາ ແລ້ວກະເບິ່ງແທ່ງນັ້ນເນາະ, ເບິ່ງຂໍ້ມູນຂອງແທ່ງນັ້ນໆ ວ່າມັນເຄີຍຂຶ້ນໄປສູງສຸດເທົ່າໃດ, ຕ່ຳສຸດເທົ່າໃດ, ແລ້ວກະເປັນຂອງມື້ໃດເນາະ. ສຳລັບເປົ້າກໍຈະປະມານນີ້ເນາະ, ສິ່ງທີ່ເຮົາຈະໃຊ້ມັນ. ແລະ ຕົວຕໍ່ມາເນາະ, ຕົວທີ່ເປັນສັນຍະລັກຕົວ F ນີ້, ອັນນີ້ແມ່ນຈະເປັນ indicator ເນາະ. Indicator ນີ້ແມ່ນຈະເປັນບ່ອນເພີ່ມເຄື່ອງມືເນາະ, ເຄື່ອງມືທີ່ເຮົາຈະຊ່ວຍໃນການວິເຄາະກຣາຟ ແລະ ເຮົາສາມາດມາເພີ່ມໄດ້ຢູ່ຈຸດນີ້ເນາະ. ນີ້ ເຮົາກໍກົດເຂົ້າມານີ້ ມັນຈະມີ indicator ຫຼາຍໂຕເລີຍ, ເຮົາກໍສາມາດເພີ່ມເຂົ້າມາໄດ້ເນາະ. ເຮົາໄປຮຽນ indicator ຕົວໃດ ຢາກເພີ່ມກໍສາມາດມາເພີ່ມໄດ້ຢູ່ຈຸດນີ້. ແລ້ວບັດນີ້ໂຕຕໍ່ມາເນາະ, ໂຕຕໍ່ມານີ້ທີ່ເປັນວົງມົນ ສີ່ຫຼ່ຽມ ສາມຫຼ່ຽມນີ້, ອັນນີ້ມັນຈະເປັນເຄື່ອງມືເນາະ ທີ່ເຮົາຈະມາໃຊ້ຕີເທຣນ ຕີກອບ ຕີໂຊນ ກາງຟີໂບ ແມ່ນເຮົາມາເພີ່ມເອົາຢູ່ນີ້ໝົດເລີຍເນາະ. ນີ້ກົດເຂົ້າມານີ້ມັນກໍຈະມີເຕັມເລີຍ, ແມ່ນເຮົາມາເພີ່ມເອົາຢູ່ນີ້. ເຮົາຢາກໃຊ້ຕົວໃດໃນການຂີດແຕ້ມກໍມາເພີ່ມເອົາຢູ່ນີ້. ແລ້ວບັດນີ້ໂຕຕໍ່ມາເນາະ, ໂຕຕໍ່ມານີ້ຈະເປັນສອງໂຕສຸດທ້າຍ ຈະເປັນໂຕກົດອໍເດີແຫຼະເນາະ. ເລີ່ມໂຕທີ່ໂຕທຳອິດນີ້ຈະເປັນການຕັ້ງລິມິດເນາະ, ຕັ້ງລິມິດກໍຄືແບບນີ້. ສົມມຸດວ່າເຮົາກົດຂຶ້ນມາເນາະ, ມັນຈະມີເປັນຄຳສັ່ງເນາະ, ເຫັນບໍ່? ເປັນ buy limit. ສຳລັບ buy limit ກໍຄືຈະເປັນການຕັ້ງອໍເດີ buy ໄວ້ລ່ວງໜ້າ. ສົມມຸດວ່າກຣາຟເນາະ ຕອນນີ້ມັນກຳລັງຂຶ້ນ, ເຮົາເຫັນວ່າກຣາຟເປັນເທຣນຂາຂຶ້ນ ແລ້ວເຮົາຢາກຈະ buy ເນາະ, ແຕ່ວ່າເຮົາຢາກໄດ້ໃນລາຄາທີ່ຕ່ຳ, ກໍຄືສົມມຸດວ່າເຮົາຢາກ buy ໃນຈຸດນີ້ ແຕ່ວ່າຕອນນີ້ກຣາຟມັນຍັງຢູ່ທາງເທິງ. ຖ້າວ່າເຮົາຈະ buy ກໍຄືເຮົາຕ້ອງຖ້າໃຫ້ກຣາຟລົງມາແມ່ນບໍ່? ແຕ່ວ່າເຮົາບໍ່ມີເວລາມາເຝົ້າກຣາຟ, ເຮົາສາມາດໃຊ້ເຄື່ອງມືຕົວນີ້ໃນການຕັ້ງຖ້າເຂົ້າອໍເດີໄດ້ເນາະ. ກໍຄືກົດ ຫຼັງຈາກກົດອອກມາເນາະ, ເລື່ອນມັນໄປໃນຈຸດທີ່ເຮົາຕ້ອງການ. ຫຼັງຈາກທີ່ເຮົາຕ້ອງການແລ້ວເນາະ, ເຮົາກໍຕັ້ງວ່າເຮົາຈະຍອມຂາດທຶນຢູ່ໃສ ຖ້າວ່າມັນລົງມາກາຍຈຸດທີ່ເຮົາຍອມແພ້ເນາະ. ນີ້ ອັນນີ້ກໍຈະເອີ້ນຕັ້ງ SL ເນາະ, ແລ້ວເຮົາຈະເກັບກຳໄລໃສ ເຮົາສາມາດຕັ້ງໄວ້ລ່ວງໜ້າແບບນີ້ໄດ້ເລີຍເນາະ. ຫຼັງຈາກທີ່ເຮົາເຊັດໄວ້ທັງໝົດແລ້ວ ເຮົາກໍກົດມາທີ່ລູກສອນ ແລ້ວກໍກົດ place ນີ້ເນາະ, ກົດຕັ້ງນີ້ ແລ້ວມັນຈະຕັ້ງອໍເດີໃຫ້ເຮົາໄວ້ລ່ວງໜ້າ. ຖ້າວ່າກຣາຟຫຍໍ້ລົງມາທີ່ບໍລິເວນຈຸດສີຟ້ານີ້ ມັນຈະເປີດອໍເດີ buy ໃຫ້ເຮົາອັດຕະໂນມັດ. ຖ້າວ່າມັນຫຍໍ້ລົງໄປກິນ SL ເຮົາ ມັນຈະປິດຂາດທຶນໃຫ້ເຮົາອັດຕະໂນມັດເນາະ. ຖ້າວ່າຫຼັງຈາກທີ່ມັນເປີດອໍເດີແລ້ວ ມັນຂຶ້ນໄປຫາ TP ມັນກໍຈະເກັບກຳໄລໃຫ້ເຮົາອັດຕະໂນມັດ. ອັນນີ້ຄືວິທີການໃຊ້ order limit ເນາະ. ຖ້າວ່າເປັນ sell limit ກໍຈະກົງກັນຂ້າມກັນເນາະ, ກໍຄືຕັ້ງ sell limit ຕັ້ງອໍເດີ sell ໄວ້ລ່ວງໜ້າເນາະ. ຄືແບບນີ້ ສົມມຸດວ່າເຮົາຢາກຕັ້ງ ເຮົາຢາກ sell ຢູ່ຈຸດນີ້ ແຕ່ວ່າຕອນນີ້ລາຄາບໍ່ຮອດ ເຮົາກໍຕັ້ງ sell limit ໄວ້ໄດ້ເນາະ, ຕັ້ງ SL ຕັ້ງ TP ອີ່ຫຍັງໄວ້ໄດ້ເລີຍ ແບບນີ້ ປຶບ ຖ້າວ່າລາຄາຂຶ້ນໄປຮອດເສັ້ນສີແດງ ມັນຈະເປີດອໍເດີໃຫ້ອັດຕະໂນມັດ. ຖ້າມັນລົງມາຮອດ TP ມັນກໍຈະເກັບກຳໄລໃຫ້ອັດຕະໂນມັດເນາະ. ອັນນີ້ເປັນການໃຊ້ຄຳສັ່ງລ່ວງໜ້າເນາະ, ກໍຄືເຂົາເຈົ້າເອີ້ນ buy limit sell limit. ແລ້ວບັດນີ້ໂຕສຸດທ້າຍເນາະ, ໂຕສຸດທ້າຍນີ້ ໂຕນີ້ ຫຼັງຈາກທີ່ເຮົາກົດຂຶ້ນມາເນາະ, ມັນຈະເປັນການເປີດອໍເດີເນາະ ຫຼືວ່າເປີດຄຳສັ່ງເຂົ້າຊື້ເຂົ້າຂາຍ ນະລາຄາປັດຈຸບັນ. ຄືຕອນນີ້ລາຄາຢູ່ທີ່ 2465, ຖ້າວ່າເຮົາກົດ buy ຫຼືວ່າກົດ sell ຕອນນີ້ແມ່ນເຮົາຈະໄດ້ລາຄານີ້ ແລະ ໂຕທາງກາງນີ້ເນາະ ທີ່ເປັນໂຕສຳຄັນກໍຄືເປັນ lot ກໍຄືເປັນ volume ທີ່ເຮົາຈະອອກໃນການອອກອໍເດີ. ສົມມຸດວ່າເຮົາຈະ buy ເນາະ, ເຮົາຕ້ອງມີການຄຳນວນ lot size ຫຍັງຕ່າງໆ ຢູ່ຈຸດນີ້ກ່ອນ ແລ້ວມາກົດອໍເດີຢູ່ຈຸດນີ້ເນາະ. ສົມມຸດວ່າເຮົາກົດ buy ຕອນນີ້ເລີຍ ນີ້ ເຮົາກໍຈະໄດ້ລາຄາ buy ນະຕອນນີ້ເລີຍ. ອັນນີ້ເປັນການກົດອໍເດີນະຕະຫຼາດນະຕອນນີ້ເນາະ. ອັນນີ້ແມ່ນເປັນຄຳສັ່ງກົດອໍເດີເລີຍ. ຄືຖ້າວ່າເຮົາຢາກໄດ້ອໍເດີນະຕອນນີ້ ເຮົາກໍກົດຢູ່ນີ້ໄດ້ເນາະ. ແລ້ວບັດນີ້ຕໍ່ໄປເນາະ, ຫຼັງຈາກທີ່ເຮົາກົດອໍເດີແລ້ວເນາະ, ໜ້າຕໍ່ມານີ້ ອັນນີ້ຈະເປັນໜ້າທີ່ມັນໂຊຍອດເງິນເນາະ. ໂຕ balance ນີ້ຈະເປັນຍອດເງິນທີ່ເຮົາມີໃນບັນຊີ. ອັນນີ້ເປັນບັນຊີເດໂມເນາະ ເງິນກະຊິຫຼາຍໆແດ່ໜ້ອຍໜຶ່ງ ແລ້ວກະຈະໂຊເປັນ liquidity ໂຊ margin ເນາະ ເປັນວົງເງິນທີ່ເຮົາສາມາດຫຼິ້ນໄດ້ຫຍັງຕ່າງໆ ແລ້ວກະຈະເປັນການໂຊ position ເນາະ ຄືຕອນນີ້ເຮົາຢາກຮູ້ວ່າເຮົາເຂົ້າອໍເດີໂຕໃດຢູ່ ແມ່ນເຮົາມາກວດເບິ່ງຢູ່ໜ້ານີ້ ມັນຈະໂຊຂຶ້ນມາໃຫ້ເຮົາໝົດທຸກຢ່າງເລີຍ ແລ້ວກະຈະບອກເຮົານຳວ່າຕອນນີ້ເຮົາຂາດທຶນ ຫຼືວ່າກຳໄລເທົ່າໃດ. ນີ້ເນາະ ຄືອໍເດີທີ່ໂຕກົດໄປເມື່ອກີ້ນີ້ແມ່ນເລີ່ມຟ້າ ແລ້ວກະຄືເປັນກຳໄລ ຕອນນີ້ເຮົາບວກຢູ່ ແມ່ນມັນຈະໂຊຢູ່ໃນໜ້ານີ້. ແລ້ວບາດນີ້ວິທີການປິດອໍເດີເດ ຖ້າວ່າເຮົາພໍໃຈໃນກຳໄລແລ້ວ ເຮົາຢາກປິດອໍເດີເຮັດແບບໃດ? ສຳລັບວິທີການປິດອໍເດີເນາະ ເຮົາສາມາດເຮັດຫຼາກຫຼາຍ ມີຫຼາກຫຼາຍຊ່ອງທາງເນາະ. ຊ່ອງທາງທີໜຶ່ງເນາະ ກະຄືເຮົາສາມາດປິດໄດ້ຢູ່ໜ້ານີ້ເລີຍ ໂດຍການກົດຈິ້ມໄປທີ່ອໍເດີເນາະ. ນີ້ຄືເຮົາເຫັນບໍ່ ເສັ້ນອໍເດີເຮົານີ້ ກົດຈິ້ມມາໃສ່ນີ້ບາດໜຶ່ງ ແລ້ວມັນຈະຂຶ້ນເປັນຄຳສັ່ງຢູ່ໃຫ້ທາງລຸ່ມນີ້ເນາະ ໃຫ້ເຮົາສາມາດເລືອກຕັ້ງ SL ຫຼືວ່າຕັ້ງ TP ກໍໄດ້ ຫຼືຖ້າວ່າເຮົາຢາກປິດແມ່ນກົດໃສ່ໂຕຄຳວ່າ close ນີ້ປຶບ ແລ້ວມັນຈະເດ້ງມາໃນໜ້ານີ້ ໃຫ້ເຮົາກົດຢືນຢັນອີກເທື່ອໜຶ່ງ ກໍຄືກົດໂຕສີເຫຼືອງນີ້ປຶບ ອໍເດີຂອງເຮົາຖືກປິດໄປເນາະ. ຫຼັງຈາກອໍເດີຂອງເຮົາຖືກປິດໄປ ເຮົາຈະເບິ່ງວ່າເຮົາໄດ້ກຳໄລເທົ່າໃດ. ເມື່ອກີ້ນີ້ແມ່ນມາທີ່ໜ້າ history ນີ້ເນາະ ມັນຈະໂຊປະຫວັດໃນການເທຣດ. ອັນນີ້ແມ່ນລົບຫຼາຍນີ້ ກົດເທຣດຫຼິ້ນເນາະ ອັນນີ້ເປັນບັນຊີເດໂມນີ້ເນາະ. ນີ້ເຫັນບໍ່ ອໍເດີເມື່ອກີ້ນີ້ທີ່ເຮົາປິດແມ່ນ ນີ້ມັນຈະມາໂຊຢູ່ນີ້ ກໍຄືລົບ 0.62 ນີ້ມັນກໍຈະມາໂຊໃຫ້ເຮົາເຫັນຢູ່ໃນນີ້ເລີຍເນາະ. ບາດນີ້ມາເບິ່ງອີກວິທີໜຶ່ງເນາະ ສຳລັບການປິດອໍເດີເນາະ ກໍຄືເຮົາສາມາດມາປິດໄດ້ຢູ່ໜ້ານີ້ເນາະ ໜ້າທີ່ມັນໂຊອໍເດີນີ້ແຫຼະ ດ້ວຍການທີ່ເຮົາປັດອໍເດີທີ່ເຮົາຕ້ອງການທີ່ຈະປິດນີ້ເນາະ ມາທາງດ້ານຊ້າຍມື ແລ້ວມັນຈະມີເປັນ ສ ແລ້ວກະເປັນໂຕທີ່ເປັນໝາຍຕິກສີເຫຼືອງນີ້ ໂຕທີ່ເປັນໝາຍຕິກສີເຫຼືອງນີ້ເນາະ ຈະເປັນໂຕປິດອໍເດີຂອງເຮົາ ກໍຄືກົດມາທີ່ໂຕນີ້ ແລ້ວກົດຢືນຢັນອີກເທື່ອໜຶ່ງ ນີ້ ອໍເດີຂອງເຮົາກໍຈະຖືກປິດໄປເນາະ. ນີ້ເຫັນບໍ່ ອໍເດີທີ່ເຮົາປິດເມື່ອກີ້ກໍຈະມາໂຊຢູ່ນີ້ເນາະ. ແລ້ວບາດນີ້ ວິທີການຕັ້ງ TP SL ເນາະ ວິທີການຕັ້ງ TP SL ກໍຄືສາມາດເຮັດໄດ້ຢູ່ສອງທາງຄືກັນເນາະ. ທາງທີໜຶ່ງກໍຄືຈາກໜ້ານີ້ເລີຍ ຫຼັງຈາກທີ່ເຮົາກົດອໍເດີມາແລ້ວ ເຮົາຕ້ອງການຕັ້ງ TP SL ແມ່ນໃຫ້ເຮົາຄລິກໃສ່ທີ່ເສັ້ນອໍເດີນີ້ເນາະ ແລ້ວມັນຈະໂຊຂຶ້ນມານີ້. ຖ້າວ່າເຮົາຢາກຕ້ອງການທີ່ຕັ້ງ SL ແມ່ນຄລິກໃສ່ໂຕ SL ຢູ່ລຸ່ມນີ້ປຶບ ແລ້ວມັນຈະຂຶ້ນເປັນເສັ້ນສີແດງຂຶ້ນມາແມ່ນບໍ່? ເຮົາຢາກຕັ້ງ SL ຢູ່ຈຸດໃດ ຄືອັນນີ້ເປັນອໍເດີ buy SL ຢູ່ລຸ່ມເນາະ ເຮົາກໍລາກໄປເນາະ ລາກໄປໃນຈຸດທີ່ເຮົາຕ້ອງການທີ່ຕັ້ງ. TP ຈຸດເກັບກຳໄລ ເຮົາຢາກຕັ້ງຢູ່ໃສ ກໍກົດໃສ່ TP ແລ້ວມັນຈະຂຶ້ນເປັນເສັ້ນສີຂຽວຂຶ້ນມາ ແລ້ວເຮົາກໍລາກໄປເນາະ ຕັ້ງໄວ້ວ່າເຮົາຢາກຕັ້ງຢູ່ໃສ. ນີ້ ຫຼັງຈາກທີ່ເຮົາເຊັດໄວ້ໂອເຄແລ້ວເນາະ ເຮົາຢາກຕັ້ງຢູ່ນີ້ ແລ້ວມາກົດທີ່ປຸ່ມລູກສອນນີ້ເນາະ. ຖ້າວ່າເຮົາບໍ່ກົດໂຕນີ້ ມັນຈະບໍ່ຕັ້ງໃຫ້ເຮົາເທື່ອ. ເຮົາມາກົດລູກສອນນີ້ ແລ້ວມາກົດຢືນຢັນອີກເທື່ອໜຶ່ງປຶບ ອັນນີ້ TP SL ເຮົາຕັ້ງລຽບຮ້ອຍແລ້ວເນາະ ໂຕນີ້. ອັນນີ້ຄືວິທີໜຶ່ງ. ແລ້ວບາດນີ້ມາເບິ່ງອີກວິທີໜຶ່ງເນາະ ສຳລັບການຕັ້ງ TP SL ກໍຄື ປຶບ ເຮົາສາມາດຕັ້ງໄດ້ຢູ່ໜ້ານີ້ເນາະ ໂດຍການປັດອໍເດີມາທາງດ້ານຊ້າຍເນາະ ແລ້ວກົດໄປທີ່ ສ ແລ້ວມັນຈະຂຶ້ນເປັນ SL TP. ສຳລັບໂຕນີ້ແມ່ນເຮົາຕ້ອງຈື່ເນາະ ຕ້ອງຈື່ລາຄາທີ່ເຮົາຈະຕັ້ງ ແລ້ວຈຶ່ງມາຂຽນໃສ່ເນາະ. ສົມມຸດວ່າເຮົາເຂົ້າອໍເດີທີ່ 65 ເຮົາຢາກຕັ້ງ 60 ເຮົາມາຂຽນໃສ່ຢູ່ນີ້ເລີຍ. ສ່ວນໂຕເມື່ອກີ້ນີ້ແມ່ນເຮົາສາມາດເລື່ອນໄດ້ເລີຍວ່າເຮົາຢາກຕັ້ງຢູ່ໃສເນາະ. ມັນກໍຈະແຕກຕ່າງກັນເນາະ ຂໍ້ດີຂໍ້ເສຍກໍຈະມີແຕກຕ່າງກັນ ຂຶ້ນກັບຄວາມຖະໜັດຂອງເຮົານີ້ເນາະ. ເຮົາສາມາດພິມຕົວເລກໃສ່ໄດ້ເລີຍ ແບບວິທີເມື່ອກີ້ນີ້ເນາະ. TP SL ຂອງເຮົາກໍຈະຕັ້ງໄວ້ລຽບຮ້ອຍແລ້ວເນາະ. ດຽວປິດຕົວນີ້ໄປກ່ອນປຶບ ນີ້ເນາະ ອໍເດີຂອງເຮົາປິດໄປແລ້ວ ກໍຈະມາໂຊຢູ່ນີ້. ສຳລັບໜ້າ history ຫຼືວ່າໜ້າປະຫວັດນີ້ເນາະ ເຮົາສາມາດເລືອກເບິ່ງໄດ້ເລີຍວ່າເຮົາຢາກເບິ່ງຍ້ອນຫຼັງເທົ່າໃດເນາະ. ນີ້ ໂດຍການກົດມາທີ່ຮູບໂມງຕົວນີ້ເນາະ ປຶບ ນີ້ມັນຈະມີເປັນຄຳວ່າ today ມີ last week last month last 3 month last 6 months ອີ່ຫຍັງຕ່າງໆເນາະ ສາມາດເບິ່ງຍ້ອນຫຼັງໄດ້ເລີຍ. ຖ້າວ່າເຮົາຢາກເບິ່ງສະເພາະມື້ນີ້ ກໍກົດມາທີ່ today ນີ້ ເຫັນບໍ່ ມັນຈະຂຶ້ນໂຊແຕ່ສະເພາະມື້ນີ້ເນາະ. ຖ້າວ່າເຮົາຢາກເບິ່ງຍ້ອນຫຼັງເທົ່າໃດ ເຮົາກໍກົດເບິ່ງຍ້ອນຫຼັງໄດ້ເລີຍເນາະ. ແລ້ວບາດນີ້ດຽວຈະພາມາເບິ່ງວິທີການເພີ່ມບັນຊີເນາະ ເປັນຫົວຂໍ້ສຸດທ້າຍຂອງເຮົາແຫຼະ. ກໍຄືຫຼັງຈາກທີ່ເຮົາເປີດບັນຊີກັບໂບຣກເກີແລ້ວ ເຮົາຢາກລັອກອິນເຂົ້າແອັບ MT5 ເຮັດແບບໃດ? ກໍຄືເຮົາມາກົດໃສ່ທີ່ຄຳວ່ານີ້ເນາະ ບວກ New Account ນີ້ ກົດເຂົ້າມາທີ່ຕົວນີ້ປຶບ ເນາະ. ແລ້ວໃຫ້ເຮົາມາເສີດຫາໂບຣກເກີທີ່ເຮົາເປີດບັນຊີນຳເນາະ ຄືຕູ້ໃຊ້ຄອນເນັກກໍຈະມາພິມຫາໂບຣກເກີຄອນເນັກເລີຍເນາະ ປຶບ. ສຳລັບໂບຣກເກີຄອນເນັກຂອງເຮົາແມ່ນໃຊ້ເປັນຄອນເນັກ LLC ເນາະ. ນີ້ພິມຂຶ້ນມາ ມັນຈະໂຊຊື່ໂບຣກເກີນີ້ມາ ໃຫ້ເຮົາກົດເຂົ້າມາປຶບ ແລ້ວມັນຈະຂຶ້ນເປັນແບບນີ້ໃຫ້ເຮົາເນາະ ກໍຄືເປັນເຊີບເວີ. ເຊີບເວີນີ້ຖ້າວ່າເປັນພອດເດໂມ ເຮົາກໍຄລິກໃສ່ເດໂມ, ຖ້າວ່າເປັນພອດແທ້ ເຮົາກໍຄລິກໃສ່ຄອນເນັກຣຽວນີ້ເນາະ. ຫຼັງຈາກນັ້ນມັນຈະມີເປັນຄຳວ່າລັອກອິນ ແລະ ພາສເວີດຢູ່ນີ້ ກໍຄືໃຫ້ເອົາຕົວເລກລະຫັດຂອງບັນຊີຂອງເຮົາເນາະ ເອົາຕົວເລກ ເລກບັນຊີຂອງເຮົາມາພິມໃສ່ບ່ອນລັອກອິນນີ້ ແລ້ວກໍໃສ່ລະຫັດຢູ່ທີ່ບ່ອນອັນພາສເວີດນີ້ ແລ້ວກໍກົດໄຊອິນເຂົ້າໄປເນາະ ແລ້ວມັນກໍຈະເຊື່ອມຕໍ່ກັບບັນຊີແທ້ຂອງເຮົາເນາະ. ອັນນີ້ເປັນວິທີການເຊື່ອມຕໍ່ບັນຊີເນາະ. ບາດນີ້ມາເບິ່ງວິທີການຕັ້ງຄ່າກຣາຟໜ້ອຍໜຶ່ງເນາະ. ນີ້ສຳລັບໃຜທີ່ແບບຢາກປ່ຽນສີກຣາຟ ຫຼືວ່າຢາກປ່ຽນພື້ນຫຼັງຂອງກຣາຟເນາະ ມັນເປັນສີຂາວແລ້ວມັນແຈ້ງໂພດ ຢາກປ່ຽນເປັນສີດຳ ກໍສາມາດມາປ່ຽນສີໄດ້ຢູ່ນີ້ເລີຍເນາະ. ນີ້ເລື່ອນມາທາງລຸ່ມນີ້ ມັນຈະມີເປັນບ່ອນໃຫ້ເຮົາປັບສີເນາະ. ນີ້ເຮົາສາມາດມາປັບສີໄດ້ຢູ່ຈຸດນີ້ເລີຍ ຫຼືເຮົາຢາກຕັ້ງຄ່າອີ່ຫຍັງກ່ຽວກັບການເອົາ history trade ອີ່ຫຍັງອອກບໍ່ ເຮົາກໍມາກົດປິດກົດເປີດໄດ້ຢູ່ນີ້ເລີຍເນາະ. ໂອເຄ ສຳລັບຄລິບການສອນໃຊ້ແອັບ MT5 ແບບລະອຽດກໍຈະປະມານນີ້ເນາະ. ຫວັງວ່າຄລິບນີ້ຈະມີປະໂຫຍດກັບທຸກຄົນເນາະ. ກໍຄືສິ່ງທີ່ສອນໃນມື້ນີ້ແມ່ນເປັນໂຕທີ່ສຳຄັນເລີຍເນາະ ທີ່ເຮົາຈຳເປັນຕ້ອງຮູ້ໃນການໃຊ້ແອັບໂຕນີ້. ຖ້າວ່າເຮົາຟັງຄລິບນີ້ຈົບແລ້ວ ກໍຄືສາມາດໃຊ້ແອັບໂຕນີ້ເທຣດໄດ້ເລີຍເນາະ. ສຳລັບຄລິບນີ້ກໍຈະປະມານ